ສະບາຍດີທ່ານຜູ້ຊົມ ຕ້ອນຮັບເຂົ້າສູ່ Talk Time ກັບແມັກ. ເລື່ອງຂອງ EP ນີ້ຕ້ອງໃຊ້ຄຳວ່າເກີດຫຍັງຂຶ້ນເນາະ, ເປັນເລື່ອງທີ່ເປັນຂ່າວດີ ແລ້ວກໍໜ້າສົນໃຈຫຼາຍຕໍ່ກັບປະເທດໄທ ທີ່ຮອນດ້ານັ້ນປະກາດສິ່ງນີ້ອອກມາທ່ານຜູ້ຊົມ. ເຊິ່ງເມື່ອບໍ່ນານມານີ້ແມັກໄດ້ໄປເຫັນໂພສຈາກເພຈ Thailand Update ໄດ້ໂພສເອົາໄວ້ປະມານວ່າ ຮອນດ້າເນາະ ເຊິ່ງເປັນບໍລິສັດ ຍັກໃຫຍ່ຜູ້ຜະລິດລົດຍົນຈາກປະເທດຍີ່ປຸ່ນແມ່ນບໍ່ ໄດ້ປະກາດລົງທຶນໃນໄທເພີ່ມອີກ 12,000 ລ້ານບາດ ເພື່ອຜະລິດລົດຍົນໃໝ່ເພີ່ມອີກສອງລຸ້ນທ່ານຜູ້ຊົມ. ນັ້ນແຫຼະ ບໍ່ໄດ້ເປັນການເພີ່ມກຳລັງການຜະລິດເນາະ, ແຕ່ວ່າເປັນການເພີ່ມລົດຍົນລຸ້ນໃໝ່ທີ່ຈະຜະລິດໃນປະເທດໄທ. ສົ່ງຜົນໃຫ້ໄທນັ້ນເປັນປະເທດດຽວນອກຍີ່ປຸ່ນ ທີ່ທາງຮອນດ້ານັ້ນຜະລິດລົດຍົນເນາະ ລວມກັນເຖິງແປດລຸ້ນ ເຊິ່ງຫຼາຍທີ່ສຸດໃນໂລກ. ຕອກຢ້ຳໃຫ້ເຫັນວ່າໄທນັ້ນຄືຖານການຜະລິດທີ່ສຳຄັນຂອງໂລກ ລວມເຖິງຍີ່ປຸ່ນເລີຍກໍວ່າໄດ້ເນາະ ຈາກເລື່ອງລາວດັ່ງກ່າວນີ້ ເຊິ່ງກໍໄດ້ມີຊາວໄທຈຳນວນຫຼາຍໃຫ້ຄວາມສຳຄັນກັບໂພສພຽງສັ້ນໆນີ້ເນາະ, ກໍມີການເຂົ້າໄປຮ່ວມກັນກົດໄລເຖິງ 5,000 ໄລ ແລ້ວກໍແຊເປັນຈຳນວນຫຼາຍ. ລວມເຖິງແມັກເອງເນາະ ກໍເກີດຄວາມໜ້າສົນໃຈ ຈຶ່ງໄດ້ຫຍິບຍົກເອົາເລື່ອງນີ້ໄປວິເຄາະຫາຂໍ້ມູນນຳມາພູດຄຸຍກັບທ່ານຜູ້ຊົມ, ເຊິ່ງຕ້ອງບອກວ່າມີເລື່ອງລາວ ແລ້ວກໍຂໍ້ມູນທີ່ໜ້າສົນໃຈ ທີ່ເຮົາຈະໄປພູດຄຸຍກັນເນາະ. ເຊິ່ງຕົວເລກຊຸດນີ້ໜ້າສົນໃຈ 12,000 ລ້ານບາດ ບໍ່ໄດ້ເປັນພຽງແຕ່ການເພີ່ມລາຍການຜະລິດ ຫຼືວ່າເພີ່ມກຳລັງການຜະລິດລົດຍົນ, ແຕ່ວ່າເປັນການເພີ່ມນ້ຳໜັກໃຫ້ກັບໄທນັ້ນໃນທາງຍຸດທະສາດ ແລະ ຮອນດ້າໃນໄລຍະຍາວທ່ານຜູ້ຊົມ, ໂດຍມີຕົວເລກທີ່ເວົ້າແລ້ວກໍເຫັນພາບຢ່າງຊັດເຈນເນາະ. ເຮົາໄປເລີ່ມກັນທີ່ເລື່ອງຂອງລຸ້ນເນາະ, ກໍຄືໃນຈຳນວນເງິນ 12,000 ລ້ານບາດນີ້ ຈະເພີ່ມຈາກຫົກລຸ້ນເປັນແປດລຸ້ນ, ເຊິ່ງໂຮງງານຮອນດ້າທີ່ປາຈີນບູລີ ປັດຈຸບັນໄດ້ຜະລິດຫົກລຸ້ນແມ່ນບໍ່? ກຳລັງການຜະລິດປະມານ 110,000 ຄັນຕໍ່ປີ ແລະ ກໍມີແຜນຈະເພີ່ມອີກສອງລຸ້ນ ໃຫ້ເປັນແປດລຸ້ນຕາມຂ່າວ ພາຍໃນປີ 2029 ຫຼືວ່າອີກປະມານ 3 ປີຂ້າງໜ້າທ່ານຜູ້ຊົມ. ສອງເລີຍກໍຄືເວົ້າເຖິງເລື່ອງຂອງເງິນລົງທຶນສະເລ່ຍເນາະ ຢູ່ທີ່ 6,000 ລ້ານບາດຕໍ່ລຸ້ນເນາະ, ຕາມທີ່ຂ່າວໄດ້ບອກມາກໍຄື ເງິນລົງທຶນເພີ່ມທັງໝົດກໍຄື 12,000 ລ້ານບາດແມ່ນບໍ່? ໄປຫານໃຫ້ກັບສອງລຸ້ນທີ່ກຳລັງຈະມີການຜະລິດໃໝ່ ເທົ່າກັບວ່າ 6,000 ລ້ານບາດຕໍ່ລຸ້ນເນາະ. ສະທ້ອນໃຫ້ເຫັນວ່າຮອນດ້ານັ້ນບໍ່ໄດ້ເປັນພຽງແຕ່ເອົາລົດມາປະກອບທີ່ປະເທດໄທ, ແຕ່ວ່າຕ້ອງການປັບສາຍການຜະລິດ ແລະ ກໍເຕັກໂນໂລຢີເພື່ອຮອງຮັບລົດລຸ້ນໃໝ່. ສາມເລີຍກໍຄືເວົ້າເຖິງເລື່ອງກຳລັງການຜະລິດທີ່ເຕີບໂຕເກືອບ 36% ເນາະ ທີ່ວ່າໄດ້ຕັ້ງເປົ້າໝາຍເອົາໄວ້ໃນອະນາຄົດທ່ານຜູ້ຊົມ. ຈາກປັດຈຸບັນດັ່ງທີ່ເວົ້າໄປເນາະ 110,000 ຄັນຕໍ່ປີ ຈະໃຫ້ກາຍເປັນ 150,000 ຄັນຕໍ່ປີ ເພີ່ມຂຶ້ນ 40,000 ຄັນຕໍ່ປີ ຫຼືວ່າປະມານ 36% ພາຍໃນປີ 2029 ແລະ ຂໍ້ທີສີ່ກໍຄືເວົ້າເຖິງເລື່ອງຂອງລົດສອງລຸ້ນທີ່ວ່າກຳລັງຈະມີການຜະລິດ ເທົ່າກັບເປັນສັນຍານທີ່ສຳຄັນຫຼາຍທ່ານຜູ້ຊົມ. ລຸ້ນແລກນັ້ນທີ່ມີການເປີດເຜີຍແລ້ວເນາະ ເຊິ່ງຂ່າວກໍມີການປະໂຄມຂ່າວອອກມາເປີດເຜີຍແລ້ວກໍຄື Honda Avanza ເນາະ ຖ້າອ່ານຜິດກໍຕ້ອງຂໍໂທດຂໍອະໄພ ເຊິ່ງຄາດວ່າຈະເລີ່ມມີການຜະລິດທ່ານຜູ້ຊົມ ຈາກຂ່າວກໍຄືຊ່ວງປາຍປີນີ້ແຫຼະ ປາຍປີ 2026. ສ່ວນອີກລຸ້ນໜຶ່ງກໍຄືເປັນລົດ B segment ທີ່ຍັງບໍ່ໄດ້ເປີດເຜີຍລາຍລະອຽດ ແຕ່ວ່າຍັງນອນຢູ່ໃນແຜນເປັນສອງລຸ້ນເນາະ ເປັນໜຶ່ງໃນສອງລຸ້ນທີ່ກຳລັງຈະຜະລິດໃຫ້ເປັນແປດລຸ້ນໃນປະເທດໄທ ຫຼາຍທີ່ສຸດໃນໂລກເນາະ ບໍ່ນັບຍີ່ປຸ່ນ. ແລະ ຂໍ້ທີຫ້າກໍຄື ໄທນັ້ນກຳລັງຖືກວາງໃຫ້ເປັນຖານການຜະລິດຮອນດ້າທີ່ໃຫຍ່ຂຶ້ນໃນພູມິພາກນີ້ທ່ານຜູ້ຊົມ. ຮອນດ້ານັ້ນໄດ້ເຄີຍລະບຸໃນອະດີດໄວ້ວ່າ ຈະປັ້ນໃຫ້ໄທນັ້ນເປັນທັງຕະຫຼາດທີ່ສຳຄັນ ແລະ ກໍຖານ R&D ການຜະລິດຫຼັກໃນເອເຊຍໂອເຊເນຍທ່ານຜູ້ຊົມ ແລະ ໂຮງງານໃນໄທກໍເຄີຍຖືກວາງຮາກຖານ ຫຼືວ່າຕັ້ງແຜນເອົາໄວ້ວ່າ ຈະມີກຳລັງການຜະລິດເຖິງ 280,000 ຄັນຕໍ່ປີເລີຍທ່ານຜູ້ຊົມ. ແລະ ເປັນຫຍັງເນາະ ເລື່ອງນີ້ຈຶ່ງສຳຄັນກັບໄທຫຼາຍ? ເຊິ່ງໝາຍວ່າມັນສຳຄັນເນາະ ເພາະວ່າບໍ່ໄດ້ມີພຽງແຕ່ເລື່ອງເງິນ 12,000 ລ້ານບາດເທົ່ານັ້ນເນາະ ທີ່ເປັນຕົວແປທີ່ສຳຄັນທີ່ເຂົ້າມາໃນໂລງງານ, ແຕ່ວ່າເງິນນັ້ນຈະໄຫຼຕໍ່ໄປຍັງຜູ້ຜະລິດຊິ້ນສ່ວນເນາະ, ຊັບພລາຍເອີ, ໂລຈິສຕິກ, ແຮງງານ, ວິສະວະກອນ ແລະກໍບໍລິການທີ່ກ່ຽວຂ້ອງອີກເປັນທອດໆໄປ. ທີ່ສຳຄັນກໍຄືມັນບໍ່ໄດ້ເປັນພຽງແຕ່ການອັດເມັດເງິນເຂົ້າມາເພື່ອເພີ່ມກຳລັງການຜະລິດ ຫຼືວ່າເພີ່ມໂລງງານເນາະ, ແຕ່ວ່າມັນເປັນການອັດເມັດເງິນເຂົ້າມາເພື່ອເພີ່ມລຸ້ນການຜະລິດຈາກຫົກລຸ້ນໃນໄທໃຫ້ເປັນແປດລຸ້ນເນາະ, ເຊິ່ງຫຼາຍທີ່ສຸດໃນໂລກ ນອກເໜືອຈາກຍີ່ປຸ່ນ ທ່ານຜູ້ຊົມ. ເຊິ່ງເຮົາລອງຄິດເບິ່ງວ່າຍີ່ປຸ່ນຄິດແນວໃດເນາະ ຈຶ່ງຍົກໃຫ້ໄທນີ້ເປັນຖານການຜະລິດຫຼາຍລຸ້ນທີ່ສຸດນອກເໜືອຈາກຍີ່ປຸ່ນ. ນັ້ນແຫຼະ ກໍຄືເປັນຖານການຜະລິດທີ່ສຳຄັນທີ່ຍີ່ປຸ່ນນັ້ນຍົກໃຫ້ໄທເປັນໜຶ່ງໃນຖານການຜະລິດທີ່ສຳຄັນ ທ່ານຜູ້ຊົມ. ເຊິ່ງເລື່ອງນີ້ກໍ ນັ້ນແຫຼະ ຕ້ອງເບິ່ງກັນຍາວໆເນາະ ວ່າມັນຈະມີຫຍັງເຂົ້າມາເພີ່ມອີກບໍ່, ເພາະປັດຈຸບັນນີ້ກໍເລື່ອງຂອງການຜະລິດ, ເລື່ອງຂອງການເພີ່ມລຸ້ນເນາະ, ເຊິ່ງແນ່ນອນວ່າຕໍ່ໄປນີ້ມັນກໍຈະມີອີກຫຼາຍໆເລື່ອງ ເຊັ່ນວ່າເລື່ອງຂອງ EV ຕ່າງໆ, ຖ້າຫາກວ່າ Honda ເຂົ້າມາຫຼິ້ນແບບເຕັມສະປີດນະ, ເຊິ່ງໄທນີ້ແຫຼະກໍຄືອາດຈະເປັນອີກໜຶ່ງເນາະ, ອີກໜຶ່ງຖານທີ່ສຳຄັນຂອງຍີ່ປຸ່ນເລີຍ ຈາກປັດຈຸບັນທີ່ເຮົາເຫັນຢ່າງຊັດເຈນ ທ່ານຜູ້ຊົມ. ແລ້ວຕ້ອງເບິ່ງໃນພາບໃຫຍ່ໆວ່າ ໄທນັ້ນຍັງເປັນໜຶ່ງໃນຖານການຜະລິດລົດຍົນລາຍໃຫຍ່ຂອງໂລກ ທ່ານຜູ້ຊົມ. ໂດຍໃນປີ 2025 ທີ່ຜ່ານມາ ໄທຜະລິດລົດຍົນປະມານ 1.45 ລ້ານຄັນຕໍ່ປີ ທ່ານຜູ້ຊົມ. ແລະໃນປີ 2026 ກໍຄືປີນີ້ເນາະ ມີການຄາດການວ່າໜ້າຈະຜະລິດຂະຫຍັບຂຶ້ນມາເປັນປະມານ 1.5 ລ້ານຄັນເນາະ ໃນປີ 2026 ເຊິ່ງບໍ່ໄດ້ເປັນພຽງແຕ່ຖານສຳຄັນຂອງຍີ່ປຸ່ນ, ແຕ່ວ່າເປັນຖານທີ່ສຳຄັນຂອງຄ້າຍລົດຍັກໃຫຍ່ຈາກທົ່ວໂລກທີ່ເຂົ້າມາຕັ້ງຖານການຜະລິດໃນປະເທດໄທ. ເຊິ່ງກໍໄດ້ວ່ານີ້ກໍເປັນເລື່ອງລາວທີ່ດີ ແລ້ວກໍເປັນເລື່ອງລາວທີ່ໜ້າສົນໃຈຕໍ່ກັບປະເທດໄທ ໃນເລື່ອງຂອງເມັດເງິນທີ່ໄຫຼເຂົ້າມາ ແລ້ວກໍເລື່ອງຂອງຜູ້ທີ່ຈະໄດ້ຮັບຜົນປະໂຫຍດກໍຄືບັນດາວິສະວະກອນແມ່ນບໍ່, ຜູ້ທີ່ທຳງານກັບບໍລິສັດ Honda ແມ່ນບໍ່, ແລ້ວກໍພວກຊັບພລາຍເອີຕ່າງໆໃນປະເທດໄທ ທ່ານຜູ້ຊົມ. ກໍປະມານນີ້ ສຳລັບເລື່ອງລາວຂອງ EP ນີ້ກໍເປັນເລື່ອງລາວສັ້ນໆເນາະ ທີ່ໄດ້ໄປຂະຫຍາຍຄວາມເປັນຂໍ້ມູນອອກມາສັ້ນໆປະມານນີ້. ສະຫຼຸບແລ້ວກໍຄື ຍີ່ປຸ່ນໄດ້ເພີ່ມເງິນເຂົ້າມາ 12,000 ລ້ານບາດ ເພື່ອຜະລິດລົດລຸ້ນໃໝ່ເພີ່ມອີກສອງລຸ້ນ ກໍຄືລຸ້ນລະ 6,000 ລ້ານບາດເນາະ, ເຮັດໃຫ້ໄທນັ້ນເປັນອັນດັບທີໜຶ່ງຂອງໂລກ ບໍ່ນັບຍີ່ປຸ່ນ ທີ່ວ່າມີລົດຍົນຂອງ Honda ນະ ຫຼາຍລຸ້ນທີ່ສຸດໃນໂລກເນາະ. ແລ້ວກໍອາດຈະເພີ່ມກຳລັງການຜະລິດຈາກ 11,000 ຄັນທີ່ Honda ປາຈີນບູລີເນາະ ໃຫ້ກາຍເປັນ 1,500,000 ຄັນ ທ່ານຜູ້ຊົມ. ກໍເປັນເລື່ອງລາວທີ່ສ້າງຜົນເຊີງບວກໃຫ້ກັບປະເທດໄທຢ່າງຍິ່ງເນາະ. ທ່ານຜູ້ຊົມທີ່ວ່າຟັງມາເຖິງຈຸດນີ້ ມີຕົວໃດຢາກຈະເຂົ້າມາແລກປ່ຽນພູດຄຸຍກັນ ຫຼືວ່າໃຫ້ຂໍ້ມູນເພີ່ມເຕີມ ເພື່ອມາແລກປ່ຽນຄວາມເຫັນກັນ ກໍເຕັມທີ່ທີ່ຄອມເມັນ. ແລະ EP ນີ້ກໍຕ້ອງຂອບໃຈທຸກທ່ານທີ່ເຂົ້າມາຮັບຊົມຮັບຟັງ. ພົບກັນໃໝ່ໃນ EP ຕໍ່ໄປ. ຂໍຂອບໃຈ.